ເອົາຈັກໜ້ອຍໜຶ່ງກໍໄດ້ເອື້ອຍ ເອົາລອງເບິ່ງ ກິນລອງເບິ່ງ. ໂດຍ ແຕ່ວ່າເຮົາຊິໃຫ້ເຈົ້າເຮັດໃຫ້ຢູ່. ເຮົາຊິຝາກໄປໃຫ້ເອື້ອຍເພິ່ນ ເອື້ອຍມີເວລາ ແດດເອື້ອຍອີກ. ພໍແລ້ວເອື້ອຍ ພໍແລ້ວ ໂດຍ ເຮົາຊິເອົາເມືອລອງເບິ່ງຫັ້ນນະ. ມີເວລາກໍເຮັດໃຫ້. ໂດຍ ໂອ້ ຂອບໃຈ. ໄປຊະ ນ້ອງປູນາລົງຢູ່ຕຽງກ່ອນໄປ ລົງໄປຕຽງພຸ້ນໄປ. ຝາກຂອບບຸນຂອບຄຸນທາງແມ່ເພິ່ນເດີເນາະ ແມ່ເພິ່ນກໍບໍ່ໄດ້ອອກຊື່ສຽງນຽງນາມດອກເນາະ. ໂດຍ ເນາະ ແມ່ເພິ່ນກໍເປັນຄົນລາວນີ້ແຫຼະ. ເອົາ ໂດຍ ຝາກຂອບບຸນຂອບຄຸນເດີ ທາງແມ່ຢູ່ຕ່າງປະເທດ ເປັນຄົນລາວທີ່ຝາກເງິນໃຫ້ລູກ 500,000 ປາຍ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເງິນທີ່ມອບໃຫ້ລູກປູນາຄັ້ງນີ້ ຂໍໃຫ້ໄດ້ກັບຄືນມາ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ພ້ອມກັບສາຍຝົນອີກແລ້ວ ພີ່ນ້ອງເອີຍ ຕົກເບິດມື້ເບິດເວັນເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ແວະເຂົ້າມາຫານ້ອງປູນາເພິ່ນກ່ອນ ພີ່ນ້ອງເອີຍ ບໍ່ໄດ້ມາຫາດົນເຕີບແລ້ວ. ເອື້ອຍເພິ່ນເຮັດຫຍັງເດ້ນີ້ເນາະ? ສະບາຍດີ. ໂດຍ ສະບາຍດີ ສະບາຍດີ. ລ້າງໜໍ່ໄມ້ບໍ່ເອື້ອຍ? ນ້ອງປູນາເດ້? ຢູ່ເຮືອນ. ຝົນຕົກເນາະ ໄປໃສບໍ່ໄດ້. ມາແຕ່ຫາໜໍ່ໄມ້ບໍ່? ໂດຍ. ເຮັດໜໍ່ໄມ້ສົ້ມ. ເຮັດໜໍ່ໄມ້ສົ້ມໄວ້ບໍ່? ໂດຍ. ບໍ່ໄດ້ເຮັດແບບໜໍ່ໄມ້ແຫ້ງບໍ່? ບໍ່. ເຮັດໄດ້ກັບຝົນຕົກນີ້. ບໍ່ ຄັນຝົນເຊົາຕົກເຈົ້າເຮັດຢູ່ບໍ່? ບໍ່. ຮະ? ເຈົ້າເຮັດເປັນຢູ່ບໍ່? ໜໍ່ໄມ້ແຫ້ງນີ້? ແມ່ນ. ເຮັດເປັນນີ້. ເຮັດເປັນຢູ່ເນາະ. ແມ່ນ. ບໍ່ ເຮົາຢາກໄດ້ຫັ້ນນະ ຄັນເຈົ້າເຮັດເປັນ ເຮົາຊິສັ່ງໃຫ້ເຈົ້າເຮັດໃຫ້ແຫຼະ. ເຮົາຂຶ້ນມາເທື່ອໜ້າ ເຮົາຊິມາແວະເອົາຫັ້ນນະ. ອັນ ຊິຝາກໄປໃຫ້ເອື້ອຍຫັ້ນນະ ເອື້ອຍເພິ່ນຢູ່ຕ່າງປະເທດພຸ້ນ. ແມ່ນ ຢາກໄດ້ ຢາກກິນໜໍ່ໄມ້ນີ້ ໜໍ່ໄມ້ນີ້ດີອ່ອນເດ້. ໂອ້ ນັ້ນແຫຼະ ນັ້ນແຫຼະ ໜໍ່ໄມ້ນີ້ແຫຼະທີ່ເຮົາ ມັນອ່ອນຄັກ. ໂດຍ ນັ້ນແຫຼະ. ເຮັດແຫ້ງ. ນີ້ເອື້ອຍເຮັດ. ໃສ? ເຮັດປີກາຍ. ໂອ້ ມາເບິ່ງດູຫາ. ເຮັດກິນບໍ່ມີ. ໃສ່ເອົາໄວ້. ໃສ່ເບິ່ງຫາ. ນີ້ ມັນໃສ່ນ້ຳນີ້ກໍງາມ. ໜໍ່ໄມ້ແຫ້ງບໍ່ນີ້ນະ? ແມ່ນ ໜໍ່ໄມ້ຄຸກນີ້. ບັດເຮົາແຊ່ນ້ຳນະ ມັນກໍ ໄອ້ບາ ໄອ້ ມັນກໍຊິຂຸຍອອກບໍ່? ແມ່ນ. ນີ້ຫາ ໄດ້ໃສ່ນ້ຳເລີຍ. ໜໍ່ໄມ້ແຕ່ປີກາຍນີ້. ໂອ້ ໂດຍ ໂດຍ ເຈົ້າເຮັດໃຫ້ເຮົາໃໝ່ໄດ້ບໍ່? ເຮັດໃໝ່. ແມ່ນ. ເຮັດປີນີ້ບໍ່? ແມ່ນ ເຮົາກໍບໍ່ໄດ້ພ້າວດອກ ແຕ່ວ່າມື້ໃດມັນແດດມັນຫຍັງຫັ້ນນະ ເຮັດໄວ້ໃຫ້ເຮົາ ດຽວເຮົາຊິມາຊື້ເອົາລະ. ແມ່ນ ເອື້ອຍເຮັດ ບໍ່ຕ້ອງຊື້ລະ ເອື້ອຍເຮັດໃຫ້. ໂດຍ. ກໍບໍ່ມີເວລາເຮັດ. ໂດຍ ຄັນເຮັດໄປເລື້ອຍໆຫັ້ນນະ ເຮົາກໍບໍ່ໄດ້ວ່າເລັ່ງຣີບດອກ. ເຮັດເປັນ. ອັນນີ້ນີ້ຊິເຮັດໜໍ່ໄມ້ສົ້ມຕິ? ແມ່ນ. ອັນນີ້ເຮັດ ຕອນນັ້ນເຮັດໄວ້ກິນ. ເຮັດໄວ້ກິນ. ເຮົາເຮັດໄວ້ກິນວ່າເອື້ອຍບໍ່ໄດ້ກິນວ່າ ເອົາໃຫ້ ໃຫ້ນ້ອງເອົາເມືອເດີ. ໂອ້ ອັນນີ້ບໍ່? ໂອ້ ໄດ້ກິນເອົາມາໄວ້ຊື່ໆ. ໂດຍ ໂດຍ. ບໍ່ມີແນວໃສ່. ເອົາເມືອເຮົາແກງຄືກັນກັບ ແມ່ນ ໜໍ່ໄມ້ອີ່ຫຍັງເຮົານີ້ບໍ່? ເຮົາແກງທອດນ້ຳເຫັນນະ. ອັນນີ້ນີ້ຄືຕົ້ມກ່ອນບໍ່ ຈັ່ງເອົາມາຕາກ? ບໍ່ ເຮົາຕົ້ມກ່ອນ. ຕົ້ມກ່ອນຫັ້ນ ແລ້ວຕົ້ມກໍຕາກ. ໃສ່ຖົງ. ດຽວເຮົາຊິເອົາເມືອລອງເບິ່ງກ່ອນຊະ ເພາະວ່າເຮົາກໍຍັງບໍ່ເຄີຍຫັ້ນນະ. ຄັນມັນແຊບມັນຫຍັງແຫຼະ ຊິເອົາຝາກໄປໃຫ້ເອື້ອຍເພິ່ນ. ເຄີຍກິນກໍແຊບ. ເອົາຈັກໜ້ອຍໜຶ່ງກໍໄດ້ເອື້ອຍ ເອົາລອງເບິ່ງ. ກິນລອງເບິ່ງ. ໂດຍ ແຕ່ວ່າເຮົາຊິໃຫ້ເຈົ້າເຮັດໃຫ້ຢູ່. ເຮົາຊິຝາກໄປໃຫ້ເອື້ອຍເພິ່ນ. ເອື້ອຍມີເວລາ ແດດເອື້ອຍອີກ. ພໍແລ້ວເອື້ອຍ ພໍແລ້ວ. ເນາະ ເຮົາຊິເອົາເມືອລອງເບິ່ງຫັ້ນນະ. ມີເວລາແຕ່ເຮັດແຮງ. ໂດຍ ໂອ້ ຂອບໃຈ ຂອບໃຈ. ຄັນເຮັດຂາຍນີ້ ຂາຍໂລເທົ່າໃດນີ້? ເອື້ອຍບໍ່ຮູ້ຈັກ ບໍ່ເຄີຍຂາຍ. ຍັງບໍ່ເຄີຍຂາຍ. ແມ່ນ. ປູນາ ປູນາຢູ່ໃສ? ຮະ? ນອນ. ໂອ້ ຝົນຕົກດິນນອນເນາະ. ໄປເອີ້ນເອື້ອຍເຈົ້າລົງມາດູ. ໄດ້ກິນເຂົ້າກິນນ້ຳບໍ່? ກິນມາແລ້ວເອື້ອຍ ກິນມາແລ້ວ. ເຮົາກິນມາແລ້ວ. ເຮັດວຽກຈະເລາະ ໄປແຕ່ເຊົ້າພຸ້ນແລ້ວນີ້ເນາະ. ແມ່ນ. ເຮັດບ້ານຊົນຈວກ. ໂດຍ. ຢູ່ດົງໄງ. ໄປກັບໃຜນີ້? ຫຼາຍນີ້ ເອື້ອຍນ້ອງເຮົານີ້. ອໍ ພາກັນຍ່າງ ພາກັນຍ່າງໄປບໍ່? ພາກັນຍ່າງເຮົາ. ອໍ ເຕັມມານີ້ແລ້ວເຈົ້າເນາະ. ແມ່ນ. ອອກມາບັດນີ້. ໜໍ່ໄມ້ສົ້ມນີ້ເອົາເຮັດໄວ້ຂາຍບໍ່? ອັນທີ່ເຈົ້າເອົາມານີ້ນະ? ບໍ່. ເຮັດໄວ້ກິນ. ແມ່ນ. ໂອ້ ສະແດງວ່າຫຼາຍເດ້ໜໍ່ໄມ້ນີ້ເນາະ. ຫຼາຍ ອ່ອນໃນໜໍ່ໄມ້ນີ້ແຊບ. ໂດຍ ແມ່ນຢູ່ ເຮົາໄດ້ກິນຢູ່ ທີ່ວ່າເພິ່ນຕົ້ມເພິ່ນຫຍັງນະ. ກວ່າໜໍ່ໄມ້ບົງນະ. ໂດຍ. ແຊບໜໍ່ໄມ້ນີ້. ໜໍ່ໄມ້ຜາງບໍ່ເພິ່ນເອີ້ນນີ້? ໜໍ່ໄມ້ຜາງ ໄມ້ພຸ່ງບໍ່? ເຮົາບໍ່ຮູ້ພາສາເຮົາເອີ້ນ. ໂດຍ. ລຳ. ເຮົາບໍ່ຮູ້ພາສາເຮົາ. ຝົນກໍຕົກໄດ້ຕົກດີເນາະ. ແມ່ນ. ໃສສະ ທາງອ້າຍເພິ່ນໄປທາງໃດສະ? ອ້າຍເຈົ້ານີ້ໄປດອກນີ້. ໂອ້ ເຂົາປຸກແຂນນີ້. ໂອ້ ອັນໝ່ອງໃນທາງນີ້ບໍ່? ແມ່ນ ເຂົາຊື້ລົດໃໝ່. ໂອ້. ຊື້ລົດຕາມ ຊື້ລົດຫຍັງ ລົດເກັງ. ໂອ້ ຊື້ລົດໃໝ່ແລ້ວ. ແມ່ນ. ໂອ້ ຜູກແຂນລົດເນາະ. ແລະມາ ແຊບມາ. ໂອ້ ຜູ້ສາວນີ້ນອນຕື່ນຊ່ວຍແທ້. ໃຫຍ່ເປັນສາວແລ້ວເນາະ. ສະບາຍດີລະ. ໂດຍ. ຄືບໍ່ເອົາລົງເຮັດຢູ່ຕຽງພຸ້ນຊະເອື້ອຍ? ເອົາເຮັດ. ຢ້ານວ່າຕາກຝົນຢູ່ນີ້. ບໍ່ມີບ່ອນໃສ່ລະ. ກັບເຊື່ອ ຕ້ອງຊື້ຂວດຊື້ຫຍັງມາໃສ່ໄດ້ນີ້ເນາະ. ນີ້ເອື້ອຍລອງເຮັດໜໍ່ໄມ້ດອງ. ອໍ ບໍ່ເຄີຍເຮັດໜໍ່ໄມ້ດອງກໍງາມນະ. ໂດຍ. ລອງເບິ່ງ. ຄັກໆເນາະ ວ້າ ມີແຕ່ຍອດໃຫຍ່ ໆ. ໝາກມັງກອນເຂົາກໍໄດ້ສຸກ. ຮະ? ໝາກມັງກອນ. ໝາກມັງກອນຍັງບໍ່ສຸກບໍ່? ມື້ລະບ່າວຊິເມືອ ລະບ່າວຊິມາຂໍກິ່ງມັນນຳເດີ. ລະບ່າວຢາກໄດ້ກິ່ງມັນເມືອປູກ. ແມ່ນຂອງເຈົ້າເບິດແຕ່ວ່ານີ້. ລະບ່າວຢາກໄດ້ກິ່ງມັນເມືອປູກຢູ່. ເບິ່ງກ່ອນ. ພຸ້ນແຫຼະ ອີກຈັກມື້ສອງມື້. ບ່າວຊຽງກໍຍັງບໍ່ທັນເມືອ. ຍັງຢູ່ ບ່າວຊຽງກໍຍັງບໍ່ທັນເມືອ. ຈຳແລ້ວກ້ວຍ ໄດ້ບຸນນີ້. ອໍ ກ້ວຍທີ່ວ່າເພິ່ນນັ້ນ ກ້ວຍນຳ ໄດ້ກ້ວຍນຳໂຊກຫັ້ນບໍ່? ກ້ວຍນຳໂຊກ. ກໍຍັງເຄືອໜຶ່ງ. ອໍ ໂດຍ ໂດຍ. ເຄືອໜຶ່ງ. ເຈັດຫົກຫວີອັນນີ້. ກິນເຂົ້າເຊົ້າແລ້ວບໍ່ເຈົ້ານີ້ນະ? ກິນແລ້ວ. ກິນແລ້ວ. ກິນແລ້ວ ກິນແລ້ວ. ອໍ ກິນເຂົ້າກ່ອນ ໄປ. ນີ້ເອື້ອຍເກັບເຫັດນີ້ ເຫັດຢູ່ນີ້. ເກັບເຫັດຫຍັງຫັ້ນນະ? ເຫັດຫຍັງເຂົາເອີ້ນ? ຕົ້ນມະຂາມ. ໂອ້ ເກັບຢູ່ໃນຕົ້ນມະຂາມນີ້ບໍ່? ເອີ ເຫັດລາບ. ເຫັດລາບ. ໂດຍ ໂດຍ. ບັດນີ້ກໍເອົາໄມ້ທັງອັນນີ້ອອກບໍ່ບັດນີ້? ບໍ່ ເຮົາເຮັດແບບນີ້ເຮັດ. ເຂົາເຮັດຢູ່ໃນພຸ້ນບໍ່? ເອົາ ຕຽມເຮັດຢູ່ໃນເລີຍ. ເຮັດຢູ່ໃນພຸ້ນບໍ່? ບໍ່ ເຮັດຢູ່ນີ້ເລີຍສຳບາຍ. ເຮັດຢູ່ນີ້ສຳບາຍເນາະ. ເຮັດໃນນີ້ເລີຍເນາະ. ເຮັດໜໍ່ໄມ້ສົ້ມແມ່ນບໍ່ອັນນີ້ນະ? ນ້ອງປູນາເຮັດຫຍັງຫັ້ນນະ? ກິນເຂົ້າບໍ່? ສຳບາຍກິນແມ່ນ. ມີຫຼາຍບໍ່ ໜໍ່ໄມ້ອັນນີ້ເຮົາໄປຫາ? ມີຫຼາຍມາ ຫຼາຍບ້ານເຫັນ. ແຄມທາງລະ. ນ້ອງປູນາເຮັດ ໄດ້ເຮັດເປັນບໍ່ນີ້? ເຮັດບໍ່ເປັນ. ບໍ່ເຄີຍເຮັດ. ບໍ່ເຄີຍຊ້ຳເນາະ. ຄັນໄປຫານີ້ເປັນຢູ່ເນາະ. ເປັນอะไร ຍັງໄປຮ່ຳໄປຮຽນຢູ່ບໍ່ຊຸມື້ນີ້? ຢູ່ ປ.ໃດປີນີ້? ປ.2. ປົກກະຕິຊ່ຳນີ້ເພິ່ນຢູ່ ມ.2 ນະເນາະ. ແມ່ນ. ເຈົ້າຍັງຢູ່ ປ.2. ເອົາ ຕັ້ງໃຈຮ່ຳໃຈຮຽນເນາະ. ມາກັບລຸງເຮີມ ບ່າວບຸນ. ຜູ້ຢູ່ລົດ ຜູ້ມັນ ຝົນມັນຕົກ ຢູ່ຍາກ. ຝົນຕົກນີ້ ໂດຍ ຕະຫຼອດ. ຮູດແລ້ວບໍ່ ເຂົ້າໄຮ່ເຂົ້າຫຍັງນະ? ສຸກ ໄດ້ກະສອບໜຶ່ງ. ໄດ້ກະສອບໜຶ່ງ. ແມ່ນ. ດິນບໍ່ງາມ ດິນເຮັດໜ້ອຍດຽວ ດິນກໍບໍ່ງາມ. ໂດຍ ດິນບໍ່ງາມເນາະ. ອໍ ຊິເຮັດເບິດເລີຍນີ້ບໍ່? ຈັກເບິ່ງກ່ອນ. ບໍ່ມີບ່ອນໃສ່ຫວາ? ບໍ່ມີບ່ອນໃສ່ ຕ້ອງໄປຊື້ກະປຸກມາໃສ່ອີກໄດ໋ນີ້ນະ. ກະປຸກນີ້ຢູ່ເຮືອນຫວຽດນີ້ບໍ່ມີ. ບັດເຮົາເຫັນໄອ້ບ້ານອີ່ຫຍັງວ່າເພິ່ນເຮັດນະ ເພິ່ນທັງໝ່ອງໄອ້ທາງກາງມັນຫາອອກ ເອົາໄມ້ທັງ ທັງ ທັງແບບນີ້ບໍ່? ເພາະເພິ່ນເອົາໄມ້ ນັ້ນແຫຼະ ນັ້ນແຫຼະ. ເຮົາໃຊ້ແບບນີ້ເລີຍ. ແບບນີ້ກໍສຳບາຍ. ໂດຍ. ເອີຍ ມີເຮັດແບບນີ້. ແມ່ນ ເພາະວ່າມັນກໍກິນໄດ້ເບິດເນາະ. ແມ່ນ. ມັນອ່ອນເບິດຢູ່. ໜໍ່ໄມ້ນີ້ແຮງງາມ. ມັນອ່ອນຄັກ. ອ່ອນ ໜໍ່ໄມ້ນີ້. ດົງຫຼາຍ. ນ້ອງປູນາໄປຫາມາເຮັດແຫ້ງໃຫ້ທາງລາວບ່າວແດ່ເດີ ລາວບ່າວຊິມາຊື້ເອົາເດີ. ໄດ້ ໂດຍ. ມີເວລາ. ລາວບ່າວຊິຝາກໄປໃຫ້ໄອ້ຜູ້ໃຫຍ່ໃຈດີຢູ່ທາງຕ່າງປະເທດ. ບໍ່ມີຝົນຕົກນີ້ ຖືລົດກໍໄດ້. ຫວາຍນີ້ ຫວາຍນີ້ກໍເຮັດແຫ້ງໄດ້ບໍ່ເອື້ອຍ? ຫວາຍ ຫວາຍ ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ແຕ່ວ່າທາງເອື້ອຍເພິ່ນວ່າ ເຫັນເພິ່ນສົ່ງໄປຢູ່ພຸ້ນນະ ເອື້ອຍເພິ່ນໄດ້ກິນຢູ່ ເພິ່ນວ່າຫວາຍແຫ້ງ ກະໜ້າຊິເອົາມາຕົ້ມ ແລ້ວກະເຮັດຄ້າຍໆກັບໜໍ່ໄມ້ນີ້ແຫຼະເນາະ. ບໍ່ເຄີຍເຮັດເນາະ ເຄີຍເຮັດແຕ່ໜໍ່ໄມ້. ແມ່ນ. ໜໍ່ໄມ້ຄັນໄປຫາມັນແດດນີ້ພໍໄດ້. ໂດຍ. ໜໍ່ໄມ້ບົງ ໜໍ່ໄມ້ໄລ່ກໍບໍ່ມີແລ້ວ. ໂດຍ. ເຂົາໄປຫາ ເຂົາຊື້ໄປຫວຽດຫັ້ນ. ໂດຍ. ເຂົາຊື້ເປັນໂລ ບອກຊື້ເປັນໂລໄປຂາຍຢູ່ຫວຽດ. ໂລ 4000 ເດັກນ້ອຍໄປຫາ. ໃຫຍ່ຄັກດີເນາະ ໜໍ່ໄມ້ນີ້. ໃຫຍ່ ໃຫຍ່ແທ້. ຫຼາຍຄົນຫາ ແປດເກົ້າຄົນບໍ່? ໂດຍ. ໄປຫານີ້ ນີ້ຢູ່ບ້ານແກ້ງຫຼວງໃນນີ້ ເອື້ອຍນ້ອງ. ໄປຫາຢູ່ພູພຸ້ນບໍ່ນີ້ເອື້ອຍ? ແມ່ນ ໄປຫາຢູ່ ແຕ່ເດີ່ນຈີນນີ້. ໂດຍ. ໄປທາງ ຢູ່ດົງຫັ້ນ ໃຫຍ່ ທາງລົດໄປຢູ່ເຮືອນ ຢູ່ວັງສະຫຼໍ ຢູ່ແພງນະ. ໂດຍ. ຢູ່ບ້ານສະແຫຼະ ບ້ານແພງ. ກໍສຽງເຂົາມື້ນັ້ນກໍຂອບຄຸນສາລະວັດ ດົງ. ໂດຍ ໂດຍ ໄດ້ໜໍ່ໄມ້ແຫ້ງເມືອລອງເບິ່ງກ່ອນ ຄັນມັນອັນນັ້ນແຫຼະ ຊິຝາກໃຫ້ເອື້ອຍເພິ່ນ ເອື້ອຍລາວໃຫ້ຝາກ ເອື້ອຍລາວຢາກແຕ່ເຫິງແລ້ວແຫຼະ ແຕ່ວ່າກໍຍັງບໍ່ໄດ້ຝາກໃຫ້ເອື້ອຍເພິ່ນຈັກເທື່ອ. ຕົ້ມກໍເຫັນເພິ່ນຕົ້ມຂາຍນີ້ ກິນອ່ອນຄັກໄດ໋ໜໍ່ໄມ້ນີ້. ອ່ອນໜໍ່ໄມ້ນີ້ນະ. ໄປຫາຄຸກມື້ບໍ່ ຫຼືວ່າຫາຊິໄປມື້ນີ້? ມື້ນີ້. ສາມມື້. ປາ ເຈົ້າເຮັດໄປຈັກຍອດໄດ໋ນີ້? ສອງຫຼືສາມ ເຈົ້າເຮັດໄປກີ້ນີ້? ລືມແລ້ວ. ປະມານນີ້ແຫຼະເນາະ ປ້ອງແນ່ພີ່ນ້ອງເອີຍ. ບັກຫຼາຍ. ຄັນເຮົາເຮັດແຫ້ງນີ້ ເຮົາຕົ້ມເປັນຍອດໃນນີ້ເລີຍບໍ່ ຫຼືວ່າຜ່ານກັນ? ເອື້ອຍເຮັດນີ້ ເອື້ອຍເຮັດແບບນີ້ນະ. ເຮັດແບບນີ້ແລ້ວກໍເອົາໄປຕົ້ມ. ແມ່ນ. ແລ້ວກໍເອົາໄປຕາກ. ເອີ ຕົ້ມ ເຮັດແບບນີ້ຕົ້ມສະບາຍ. ເຮັດແບບນີ້ກໍສອງສາມມື້ເຫຼືອ ໂດຍ ເຫຼືອໝໍ. ເອີ. ຄັນແດດ ແດດກໍມ່ວນ. ໂດຍ ມື້ໃດແດດໆ ເຮັດໄວ້ໃຫ້ໜ່ອຍເດີ. ໂດຍ ໄດ້ແລ້ວຄົນເຮັດໜໍ່ໄມ້ແຫ້ງໃຫ້ບາດນີ້ພີ່ນ້ອງເອີຍ. ເພາະວ່າຊິຝາກໃຫ້ເອື້ອຍລາວແຕ່ເຫິງແຫຼະ. ໂອ້. ໄປນີ້ໄປແຕ່ເຊົ້າໆພຸ້ນເດ້ນີ້ເນາະ. ກິນເຂົ້າເຊົ້າກ່ອນບໍ່ຈຶ່ງໄປ? ແມ່ນ. ມີເອື້ອຍກໍບໍ່ທັນກິນເຂົ້າ. ບາດນີ້ກໍເຮົາໄປຫາໜໍ່ໄມ້. ເອີ ເຮົາໄປຫາຕະຫຼອດ. ຫຼາຍ ໂດຍ ບ້ານໄປຫາໝົດ. ມີບ້ານແກ້ງທອງເຂົາໄປ ໄປຫາຢູ່ດົງນີ້. ໂດຍ. ບ້ານແກ້ງຫຼວງໃຫຍ່ ບ້ານແກ້ງແປ. ໂດຍ. ຢາກເຮັດໄມ້ຊົມເຂົາໄປຫາ. ໂດຍ. ເພິ່ນເອົາເຂົ້າລົດໄຖ. ໜໍ່ໄມ້ພາງກໍມີ. ດົງນັ້ນມີຫ້ວຍ. ເອົາຕົ້ນມັນເມືອປູກຢູ່ບ້ານໄດ້ບໍ່ເນາະ ໜໍ່ໄມ້? ຈັກແຫຼະ ໄດ້ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໃຫຍ່ຄັກກໍດີເນາະ. ແບບມັນຂຶ້ນສູງແລ້ວບໍ່ນີ້ເອື້ອຍ ຫຼືວ່າ ບໍ່ ເຮົາເອົາຊ່ຳນີ້. ເອີ. ຊ່ຳນີ້ກໍບໍ່ງາມແມ່ນແທ້. ນີ້ ອັນນີ້ຄືມັນຂຶ້ນສູງແລ້ວໂຕນີ້ເນາະ. ແມ່ນ ສູງແລ້ວ ໄດ້ຊ່ຳນີ້. ເອີ. ນີ້ໂຕງາມ ນີ້ຊ່ຳນີ້. ອັນໂຕຂາວໆນີ້ ອັນນີ້ນີ້ຄືມັນຢູ່ຕ່ຳແລ້ວໂຕນີ້ເນາະ. ແມ່ນ ຍັງຢູ່ຕ່ຳຢູ່ໂຕນີ້. ໄປຊະນ້ອງປູນາ ລົງຢູ່ຕຽງກ່ອນໄປ. ລົງໄປຕຽງພຸ້ນໄປ. ໄດ້ຂອງຝາກພີ່ນ້ອງເອີຍ ໜໍ່ໄມ້ແຫ້ງ. ເອົາເມືອກິນເບິ່ງກ່ອນ ເປັນແນວໃດ. ລອງເບິ່ງ. ລອງເບິ່ງ ຄັ້ງແລກຄືກັນແຫຼະເຮົານີ້ກະ. ຍັງບໍ່ເຄີຍກິນໄດ໋ ໜໍ່ໄມ້ແຫ້ງນີ້. ເອື້ອຍເຮັດຊື່ໆໄດ໋. ແຕ່ວ່າຍັງບໍ່ໄດ້ກິນບໍ່ເຈົ້າກະ? ເອີ. ເທື່ອໜຶ່ງສອງເທື່ອ. ເອີ ກິນກໍເຮົາເອົາມາແກງກໍແບບດຽວກັບໜໍ່ໄມ້. ມີແນວໃສ່ກໍບໍ່ແຊບແລ້ວ. ເອີ. ມີແຕ່ນ້ຳມັນແລະ ໂດຍ. ໃສ່. ເອີ. ໃສ່. ໂດຍ ພີ່ນ້ອງເອີຍ ອ່ອນຄັກໜໍ່ໄມ້ເນາະ. ໂອ້ ເດີ ອີຫຍັງໃຜນອນນະ ຄືຫໍ່ຄັກແທ້ນະ? ອ້າຍເຈົ້າ. ໂອ້ ຫໍ່ຄັກກະດີເນາະ. ຢ່າ ກະຢ່າເພິ່ນດອກ ກະຢ່າເພິ່ນດອກ ໃຫ້ເພິ່ນນອນລະ. ຫາຍໃຈອອກຢູ່ບໍ່ເນາະ? ອຶບ ເອົາເນາະ ພີ່ນ້ອງ ເປັນແນວໃດ ຢູ່ດີມີແຮງຢູ່ບໍ່? ໂດຍ. ບໍ່ໄດ້ມາຫາແຕ່ເຫິງແລ້ວ ໃຫຍ່ເປັນສາວແລ້ວເນາະ. ໂດຍ. ໄດ້ຝັນດີຢູ່ບໍ່ຄືນນີ້? ບໍ່ ບໍ່ໄດ້ຝັນດີ. ບໍ່ໄດ້ຝັນເຫັນນາບົງດາວາວບໍ່? ຝັນເຫັນຢູ່ບໍ່? ຝັນແຕ່ໄດ້ ຝັນເຫັນແຕ່ບ່າວລາວ. ຝັນເຫັນແຕ່ບ່າວລາວ. ໂດຍ. ລາວາວນີ້ບໍ່ໄດ້ຝັນເຫັນບໍ່? ບໍ່. ໂອ້ ລາວາວຈົ່ມວ່າຊິເຂົ້າມາຫານ້ອງປູນາກ່ອນມື້ນີ້ວ່າ ຕິດໄມເດີ. ບໍ່ຝັນເຫັນຊ້ຳຕິ? ໂດຍ. ເອີ ໜໍ່ໄມ້ຖົງເພິ່ນເຮັດໄວ້ ໂອ້ ພີ່ນ້ອງ. ມີສາມແຖວ. ເອີ. ຜູ້ ແມ່ນເບິດເລີຍເນາະ. ເອົາ ດຽວຈັ່ງອັນນັ້ນພີ່ນ້ອງເອີຍ. ສວນກ້ວຍນີ້ກໍ ກ້ວຍຕິດນ້ຳຊາງນັ້ນນະ ບ່າວລາວແລ້ວເອົາສຸກ. ໂອ້ ມາບັດນີ້ສວນກ້ວຍເພິ່ນເນາະ ຂຽວ ໂດຍ ເຕັມທີບຢູ່ພີ່ນ້ອງເອີຍ. ບໍ່ໄດ້ຝັນດີຝັນຫຍັງຊ້ຳຕິ? ໂດຍ. ໂອ້ຍເນາະ ກົກກ້ວຍນຳໂຊກເຈົ້າ ນຳໂຊກມາຫາເດ້ນີ້. ໂດຍ. ເອົາເງິນໃຫ້ນ້ອງປູນາເພິ່ນກ່ອນພີ່ນ້ອງ. ສອງ ສາມ ສີ່ ເອົ້າ ອອກຍາກແທ້ເນາະ. ຝົນຕົກພີ່ນ້ອງເອີຍ. ກະດຽວວ່າຝັນດີ ຝັນຫຍັງບໍ່ຝັນດີຊ້ຳເນາະ. ບໍ່. ໂອ້ຍ ໂຊກຊິມາຫາຍັງບໍ່ຮູ້ຢູ່. ໂດຍ. ສອງ ສາມ ສີ່ ຫ້າ ພໍດີວ່າມີທາງແມ່ເພິ່ນເນາະ ແມ່ເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ທາງບ່າວໄລແຕ່ດົນນັ້ນແຫຼະພີ່ນ້ອງເອີຍ ແຕ່ວ່າບ່າວໄລກໍຍັງບໍ່ມີໂອກາດໄດ້ເຂົ້າມາຫາທາງນ້ອງເພິ່ນ ໂດຍ ພີ່ນ້ອງເອີຍ. ຝາກມາແຕ່ດົນແລ້ວລະ ໃຫ້ເອົາມາໃຫ້ນ້ອງປູນາ ອັນ ຈັກ 4-5 ແສນນີ້ເດີ ເພິ່ນວ່າເນາະ. ແມ່ເພິ່ນຝາກມາໄວ້ໃຫ້ບ່າວໄລ ແບບວ່າເຫັນສັດເຫັນຫຍັງຫຍັງນີ້ກະປ່ອຍຫັ້ນແຫຼະພີ່ນ້ອງເອີຍ. ກະຕັ້ງແຕ່ຮອບທີ່ວ່າບ່າວໄລປ່ອຍລີງພຸ້ນແຫຼະພີ່ນ້ອງເອີຍ ແມ່ເພິ່ນຝາກມານະ ແຕ່ວ່າບ່າວໄລບໍ່ໄດ້ເຂົ້າມາຫານ້ອງປູນາເນາະ. ໂດຍ. ມາກໍບໍ່ ບາງເທື່ອນ້ອງເພິ່ນກໍບໍ່ຢູ່ ໄປຮຽນພີ່ນ້ອງເອີຍ. ໂດຍ. ກະບໍ່ໄດ້ແວະເຂົ້າມາ. ເອົາ ນີ້ກໍເປັນເງິນທາງແມ່ໃຫຍ່ໃຈດີຢູ່ທາງຕ່າງປະເທດເດີ ນ້ອງປູນາເດີ. ໂດຍ. 5 ແສນກີບເນາະ. ໂດຍ. ຝາກ ໄດ້ເງິນແລ້ວຊິເອົາໄປເຮັດຫຍັງບັດນີ້? ເອົາໄວ້ໃຊ້ຢູ່ໝູ່. ຮະ? ເອົາໄວ້ໃຊ້ຢູ່ໝູ່ເພາະ ເອົາໄວ້ໃຊ້ຢູ່ໝູ່. ໂດຍ. ຍອດໄດ້ເທົ່າໃດແລ້ວຢູ່ໃນໝູ່? ຍອດໄດ້ຫາກະ 2 ລ້ານ. 2 ລ້ານແລ້ວ. ໂດຍ. ໄດ້ສອງ ຄິດວ່າຊິຢອດໃຫ້ມັນໄດ້ຈັກລ້ານ ແລ້ວຊິເອົາໄປຊື້ຫຍັງບັດນີ້? ຈັກແຫຼະ ຄັນຄິດວ່າຢາກໄດ້ຕູ້ເຢັນຢູ່. ຢາກໄດ້ຕູ້ເຢັນ. ໂດຍ. ເອົ້າ ເຮືອນເຈົ້າຍັງບໍ່ມີຕູ້ເຢັນບໍ່? ບໍ່. ໂອ້ ຕອນນີ້ຫາຈະໄດ້ 2 ລ້ານບໍ່? ໂດຍ. 5 ແສນສອງ ປະມານ 3 ລ້ານປາຍນີ້ກໍໄດ້ແລ້ວຕູ້ເຢັນ. ໂດຍ. 3 ລ້ານນິດໆ ພີ່ນ້ອງເອີຍ. ຢາກໄດ້ຕູ້ເຢັນເດ້. ໂດຍ. ເອົາ ດີແລ້ວເນາະ. ຢອດໄດ້ ເງິນທີ່ເຈົ້າຢອດນະ ເປັນເງິນທາງຜູ້ໃຫຍ່ເພິ່ນມອບໃຫ້ນີ້ບໍ່? ໂດຍ. ເງິນທີ່ນ້າບ່າວລາວໃຫ້ນຳ ແລ້ວກໍເງິນທີ່ຂຶ້ນເຮືອນນຳ. ໂອ້ ເງິນຕັ້ງແຕ່ຂຶ້ນເຮືອນພຸ້ນ. ໂດຍ. ຢອດສະສົມມາເລື້ອຍໆເນາະ. ໂດຍ. ເອົາ ດີແລ້ວເນາະ. ໂດຍ. ເອົາ ມີແຕ່ວ່າຢາກໃຫ້ນ້ອງປູນາ ຝາກຂອບບຸນຂອບຄຸນທາງແມ່ເພິ່ນແດ່ເດີເນາະ. ໂດຍ. ແມ່ເພິ່ນກໍບໍ່ໄດ້ອອກຊື່ສຽງນຽງນາມດອກເນາະ. ໂດຍ. ເນາະ ແມ່ເພິ່ນກໍເປັນຄົນລາວນີ້ແຫຼະ. ເອົາ ໂດຍ. ຝາກຂອບບຸນຂອບຄຸນເດີ ທາງແມ່ຢູ່ຕ່າງປະເທດ ເປັນຄົນລາວທີ່ຝາກເງິນໃຫ້ລູກ 5 ແສນປາຍ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເງິນທີ່ມອບໃຫ້ລູກປູນາຄັ້ງນີ້ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ. ສາທຸ ສາທຸເນາະ. ໂອເຄຊະເນາະພີ່ນ້ອງ ກະທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງແມ່ມາໂດຍຕະຫຼອດເນາະ ກະຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈ ຍົກມືຂຶ້ນລະ ໃຫ້ບ່າວໄລເປັນສະພານບຸນໃຫ້ເນາະ. ທາງບ່າວໄລກະຊິພະຍາຍາມເຮັດໃຫ້ດີທີ່ສຸດເທົ່າທີ່ຊິເຮັດໄດ້ເນາະ. ກະຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີແມ່ເດີເນາະ. ສາທຸເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ບ່າວໄລ ນ້ອງປູນາ ລ່ຳລາເດີພີ່ນ້ອງເດີ ສະບາຍດີເນາະ. ໄປພີ່ນ້ອງເອີຍ ມາ ລະວ່າຂໍໄມແດ່ມາ. ພີ່ນ້ອງເອີຍ ອັນໜໍ່ໄມ້ເພິ່ນເນາະ ໂອ້ ຢູ່ຕາລ່າງ. ອັນນີ້ເຮັດໄວ້ຂາຍບໍ່ນີ້? ເອົາໄວ້ກິນ ເຮັດໄວ້ກິນ. ກົກມະຂາມນີ້ເພິ່ນຄືຕັດນີ້? ຕັດຕິດຫຼັກໄຟຟ້ານີ້. ອໍ ມັນຕິດກັບຫຼັກໄຟຟ້າ ແລ້ວເພິ່ນໃຫ້ຕັດບໍ່? ໂອ້ ແຕ່ເສຍດາຍເນາະ ເປັນຮົ່ມຊ້ຳ. ກໍຮົ່ມແດ່ຢູ່. ແຕ່ເສຍດາຍພີ່ນ້ອງ. ໂອ້ ສວນກ້ວຍເພິ່ນມາບັດນີ້ເນາະ ພີ່ນ້ອງເອີຍ. ຢ່າແລະ ຝົນຕົກນະ ມື້ໜ້າມື້ໃນກ່ອນ. ຝົນມັນຕົກ ຢ່າປຽກແຂ້ງຝົນຫຼາຍ ເປັນຫວັດເປັນໄຂ້ເນາະ. ໄປຊະ ທັງລະບ່າວອອກປະເດີບັດນີ້ເດີ. ໂດຍ ສະບາຍດີເດີຫຼ້າເດີ. ໂດຍ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.